ກາບທັກທາຍສະບາຍດີເດີ ສະບາຍດີໝົດໝູ່ທຸກຄົນ ສະບາຍດີປ້າລຸງ ສະບາຍດີໝູ່ເພື່ອນ. ມາພົບມາເຈີແມ່ເລື່ອຍອີກແລ້ວ ຢູ່ໄຮ່ຢູ່ນາທຸກຄົນ. ນີ້ໄຮ່ໂຕນີ້ຫາກະຕົກເນາະ ເພິ່ນຫາກະອອກນະ ຫາກະອອກງອກທຸກຄົນ. ກາແມ່ເດືອນໂຕນັ້ນຍາວແລ້ວເດີທຸກຄົນ ແຕ່ອອກບໍ່ອັນນັ້ນປານໃດເນາະ ອອກບໍ່ເຕັມທຸກຄົນ ເພາະວ່າມັນແດດແຮງຫັ້ນນະ. ຝົນຫາກະຕົກ ອັນນີ້ຫາກະອອກທຸກຄົນນີ້ ຫາກະອອກ ຫາກະອອກ. ຝາກຕິດຕາມແມ່ນ້ອງເດືອນແດ່ ຝາກແດ່ເດີ ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ທຸກຄົນ. ແມ່ນ້ອງເດືອນມາໄຮ່ມານາເດີ ມື້ນີ້ຢູ່ນາເດີທຸກຄົນ ບໍ່ແມ່ນນາແມ່ນ້ອງເດືອນເອງເນາະ ແມ່ນ້ອງເດືອນມາຮັບຈ້າງເຮັດນາເພິ່ນເດີທຸກຄົນ. ຝາກຕິດຕາມແດ່ ຝາກເປັນກຳລັງໃຈໃຫ້ແດ່ ຫຼາຍມື້ຫຼາຍວັນແລ້ວບໍ່ໄດ້ລົງຄລິບທຸກຄົນ. ໂທລະສັບແມ່ນ້ອງເດືອນມີໜ່ວຍດຽວ ຄວາມມັນມີບັນຫາແລ້ວກໍຖ່າຍຄລິບລົງບໍ່ໄດ້ທຸກຄົນ. ພາເບິ່ງບັນຍາກາດຢູ່ທົ່ງໄຮ່ທົ່ງນາເດີທຸກຄົນ. ທົ່ງໄຮ່ທົ່ງນາກະຢູ່ໜ້າດົງພີ້ແຫຼະທຸກຄົນເອີຍ ເປັນດົງເປັນປ່າ ໄຮ່ນາກະຫອມໆ ນີ້ໆ. ຖາງທຸກປີເດ້ ເພິ່ນວ່າ ເຈົ້າຂອງເພິ່ນວ່າຖາງທຸກປີຢູ່ ແຕ່ມັນກະແບບມັນເປັນດົງດິບຫັ້ນນະທຸກຄົນ ມັນກະຮົກອີກຄືເກົ່າ. ນີ້ແມ່ເດືອນກະຖາງແລ້ວ ແລ້ວກະໄຖຫຸດແລ້ວທຸກຄົນ. ຈັ່ງໃດ ຈັ່ງໃດກໍຝາກຕິດຕາມແມ່ນ້ອງເດືອນແດ່ ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີ. ເບິ່ງໄຮ່ຕະກ້າແມ່ນ້ອງເດືອນທຸກຄົນ ຍັງຊິໄດ້ຕົກອີກດອກນີ້ເນາະ ຢ້ານບໍ່ຈຸບຢູ່ທຸກຄົນເອີຍ. ມັນອອກບໍ່ ອັນ ຄູ ແບບວ່າບໍ່ເຕັມໄຮ່ນາທີ່ເຮົາຕົກຫັ້ນນະທຸກຄົນ. ຢູ່ໜ້າດົງເດີ ຢູ່ໜ້າດົງ ເອົາເບິ່ງບັນຍາກາດນຳກັນເດີ. ອັນນີ້ແປນນີ້ແຫຼະທຸກຄົນ ເປັນເຮືອນທາງ ໄຄແນ່ແຫຼະ ແຕ່ກ່ອນຫັ້ນເນາະ ໂອ້ຍ ຈົນບໍ່ເຫັນຮ່ອງໄຮ່ນາ ຫຸ້ມໄປເບິດແລ້ວທຸກຄົນ. ນີ້ກະແມ່ນເນາະ ນີ້ກະແມ່ນ ອັນນີ້ແມ່ນຖຽງຄົນອື່ນເດີທຸກຄົນ ບໍ່ແມ່ນຖຽງແມ່ນ້ອງເດືອນເດີ. ຂຶ້ນມາທາງນີ້ ຂຶ້ນມາທາງນີ້ ພຸ້ນຖຽງແມ່ນ້ອງເດືອນສຸດພຸ້ນ ສຸດກົງຂາມພຸ້ນ. ຂຶ້ນມາທາງນີ້ ບໍ່ມີນ້ຳທຸກຄົນເອີຍ ຝົນຕົກບໍ່ແຮງ ຄືວ່າຢູ່ວຽງນະ ຄືວ່າຕົກຕະຫຼອດຢູ່ ເຫັນເພິ່ນເອົາລົງຕິກຕອກ ເອົາລົງຢູທູບ ເອົາລົງຫຍັງ ໂພສໃນເຟສໃນຫຍັງ. ຢູ່ບ້ານແມ່ນ້ອງເດືອນນີ້ບໍ່ຕົກເດີທຸກຄົນ ບ້ານແມ່ນ້ອງເດືອນ ບ້ານນາກະທິງ ເມືອງອາດສະພອນເດີ ແຂວງສະຫວັນນະເຂດເດີທຸກຄົນ. ບໍ່ຕົກ ບໍ່ຕົກ ຝົນຟ້າບໍ່ເປັນໃຈທຸກຄົນ ຕົກບໍ່ທົ່ວຟ້າເນາະ. ງາມຢູ່ ແຕ່ມັນຄ່ອນຂ້າງອອກບໍ່ເບິດຫັ້ນນະ ມັນອອກບໍ່ເບິດ ແບບວ່າຝົນຕົກ ອັນ ເຮົາຕົກການີ້ໄດ້ຫຼາຍມື້ແລ້ວທຸກຄົນ ໄດ້ຈົນປະມານ 15 ມື້ພຸ້ນແຫຼະ ຝົນຈຶ່ງຕົກຫັ້ນນະ ຕອນແມ່ເດືອນຕົກການະ. ແລ້ວດິນມັນແຫ້ງກະແດງ ແລ້ວມັນບໍ່ອອກເບິດຫັ້ນນະ. ພາເບິ່ງບັນຍາກາດອັນໄຮ່ຕະກ້າແມ່ເດືອນນະທຸກຄົນ. ໂອ້ ບໍ່ຈຸບດອກ ຊິໄດ້ຕົກອີກແລ້ວນີ້ເນາະ ຊິໄດ້ຕົກກາອີກແລ້ວ. ລົມເຢັນຫ້ວຍໆ ທຸກຄົນ ຄັກອີ່ຫຼີຢູ່ທົ່ງໄຮ່ທົ່ງນານະ. ແມ່ຂອງແມ່ເດືອນບໍ່ສະບາຍເນາະ ຫຼາຍມື້ແລ້ວທຸກຄົນ ບໍ່ໄດ້ອອກມານີ້ນະ ບໍ່ໄດ້ມານະ ບໍ່ໄດ້ໃກ້ໆ ໄດ້ຫັ້ນ ອອກມາແຕ່ 6 ໂມງ ຮອດອັນພີ້ຈົນ 8 ໂມງແລ້ວ ແມ່ເດືອນຍ່າງມາແລ້ວທຸກຄົນ ໄກແຮງ ນານີ້ນະ ນາດົງ ໄກອີ່ຫຼີອະເນາະ. ເບິ່ງບັນຍາກາດໄຮ່ຕະກ້າແມ່ເດືອນທຸກຄົນ. ຂາໂນນ ຂາອັນໂພນນີ້ກະແມ່ນ ລົງໄປພຸ້ນກະແມ່ນໄຮ່ນາເພິ່ນເນາະ ໄຮ່ນາຄົນອື່ນຫັ້ນນະ. ຂຶ້ນມາພີ້ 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 ຂຶ້ນມາເທິງພີ້ແມ່ນນາ ບ່ອນແມ່ນ້ອງເດືອນເຮັດທຸກຄົນ. ພຸ້ນ ຖຽງນາກໍໄດ້. ຂຶ້ນໄປພຸ້ນປະມານ 10 ປາຍໄຮ່ນີ້ແຫຼະທຸກຄົນ. ເພິ່ນເວົ້າວ່າ ເຈົ້າຂອງນາເພິ່ນເວົ້າວ່າ ຖ້າມັນງາມ ເຂົ້າງາມ ປົກກະຕິດີ ກໍບໍ່ໄດ້ຫຼາຍເດ້ທຸກຄົນ ປະມານ 30 ສອບນີ້ແຫຼະ. ກໍຢ່າເຮັດໄປທຸກຄົນ ເຮົາບໍ່ມີເນາະ ເຮັດໄປ ໄດ້ສ່ຳໃດກໍເອົາ. ແລ້ວກໍຈະຍັງໄດ້ແບ່ງເຈົ້າຂອງເພິ່ນອີກເດ້. ບໍ່ແມ່ນວ່າເຮົາເຮັດນັ້ນໄດ້ 30 ສອບແລ້ວ ແຕ່ລະປີນັ້ນລູກເພິ່ນເຮັດນະ ເພິ່ນວ່າຄັນມັນງາມມັນເປັນຫັ້ນນະ ໄດ້ປະມານ 30 ສອບ. ອັນນີ້ກໍຄັນໄດ້ສ່ຳນັ້ນກໍ ໂອ້ ສາທຸແຫຼະ ກໍຈະຍັງໄດ້ແບ່ງເຈົ້າຂອງນາເພິ່ນອີກເດ້ທຸກຄົນ. ກະໄຄແນ່ດີກວ່າເຮົາບໍ່ມີເນາະ ເຮົາຊື້ໄປເລື້ອຍໆ ຫັ້ນ ມັນກະບໍ່ໄຫວເນາະທຸກຄົນ. ອັນນີ້ພໍໄດ້ພັກໄດ້ຜ່ອນແດ່ຫັ້ນນະ ບໍ່ມີໝ່ອງເຮັດແລ້ວ ເພິ່ນໃຫ້ເຮັດແລ້ວກະເຮັດໄປກ່ອນ. ເບິ່ງບັນຍາກາດທົ່ງໄຮ່ທົ່ງນາເດີ. ມື້ນີ້ແມ່ນ້ອງເດືອນກັບກ້ອງບໍ່ເປັນທຸກຄົນ ບໍ່ເຫັນໜ້າແມ່ນ້ອງເດືອນ. ຂໍລ່ຳລາໄປກ່ອນທຸກຄົນ ຂໍຈົບຄລິບພຽງເທົ່ານີ້ເດີ. ໄປພົບໄປເຈີອີກຄລິບຕໍ່ໄປ. ຈັ່ງໃດກໍຝາກຕິດຕາມແມ່ນ້ອງເດືອນແດ່ ຝາກກົດໄລກົດແຊ ຝາກເປັນກຳລັງໃຈແດ່ເດີທຸກຄົນ. ເຮັດຄລິບດີໆຕໍ່ໄປໃຫ້ປ້າລຸງໄດ້ເບິ່ງໄດ້ຊົມນຳກັນ. ຊິຖ່າຍຊີວິດປະຈຳວັນໃຫ້ເບິ່ງໄດ້ຊົມນຳກັນເດີ. ສະບາຍດີ ສະບາຍດີ.